ເຮັດນ້ຳເຂົ້າປຸ້ນ ເຈົ້າຂີງກິນເອງນີ້ ເມນູເດັດໆ. ນີ້ ກ່ອນອື່ນກໍປຸງກ່ອນ. ນີ້ລົງໄປນີ້ ປາແດກ ຂາດບໍ່ໄດ້ຄືປາແດກ ປາລົງໜ້ອຍໜຶ່ງ ແປ້ງນົວລົງໜ້ອຍໜຶ່ງ ນ້ຳຊຸບມັນນົວລະ ນ້ຳຕານລົງໄປ ໃສ່ໜ້ອຍ ນີ້ນ້ຳຊຸບ ຫຍັບມາ ຫຍັບມາ ຕັກນ້ຳຊຸບມາ. ກ່ອນອື່ນມັນຕ້ອງເຮັດນ້ຳນົວໆ. ພໍ ມາບາດນີ້ ໂອ້ ປາແດກຂ້ອຍຄືຊິນ້ອຍ. ເຮັດອັນປຸງມັນແຊບໆ ນ້ຳມັນແຊບໆກ່ອນເດີ. ໂອ້ ຄືຊິເຜັດຂະໜາດ. ວ້າວ ນົວຄັກ ແດງອີກໜຶ່ງ. ນີ້ ເຂົ້າປຸ້ນລົງໄປບາດນີ້ ນ້ຳມັນແຊບແລ້ວ ເຂົ້າປຸ້ນລົງໄປ. ຢາກກິນກໍຕ້ອງເຮັດກິນເອງ. ໄດ້ພຸ້ນລະ. ໂອ້ ນີ້ ເອົາມືຈັບກ່ອນ. ເອົາຜັກລົງໄປ ນີ້ ຜັກລວກ ຜັກກະຫຼ່ຳ. ໃສ່ຜັກຫຼາຍໆຈັ່ງແຊບນີ້. ອັນນີ້ຍໍຂ້ອຍ ນີ້ຍໍລວກແລ້ວເດີ ລວກໃສ່ຜັກ ເອົາມືຈັບເອົາ ແຊບ. ໂອ້ ຄົນບາດນີ້ນະ. ໄກ່ເກີຍພັດບໍ່ມີ ບໍ່ເອົາມາໃສ່. ມາເດີ ປຸງແລ້ວລະມາກິນກັນເລີຍພຸ້ນນະ ຈານເຍີໆ ຈວດຈາດ. ນີ້ຄືປີ້ງໄກ່ຂອງ ກິນກັບມັນເຂົ້າກັນ ແລ້ວກໍປາ ເອົາປາທູເດີ ໄກ່ກໍບໍ່ແມ່ນໄກ່ບ້ານເດີ ພໍກິນຢູ່ຕ່າງມື ຈັ່ງແຊບນີ້. ນີ້ ເອົາໃສ່ຈັ່ງຊີ້ ຈະປະກັບເອົາຊະ. ຜັກ ເຄື່ອງຄຽງ ມີຫອມລາບແດ່ນີ້ ມີດອກຂາວພ້ອມ. ເຂົ້າກັນແລ້ວນະ. ຄືແບບຢູ່ໄກບ້ານໄກເມືອງ ຢາກກິນກໍເຮັດກິນເອງ ບໍ່ແຊບກໍຢ່າມັນ. ມັກລົດຊາດໃດປຸງກິນເອງ ເອງ. ຮ້ອນ ແຊບເດ້ພີ່ນ້ອງເອີຍ. ເຮັດຂາຍຢູ່ພີ້ຊະບໍ່? ຜັກ ໂອ້ ເຜັດຄັກ. ກິນປາຊະ. ເນື້ອປາກໍບໍ່ແມ່ນປານິນ. ກິນແບບນີ້ກໍແຊບແລ້ວ. ເນີ້ຍ ອັນນີ້ກໍວ່າປຸງເຜັດໆລະ. ຜັກ ມາເດີ ຜູ້ໃດຢາກ ພີ່ນ້ອງເອີຍ. ຂອງມັນນະ ມັນເຂົ້າກັນລຳເນາະ. ນີ້ຫອມອັນລາບເດ້. ດຽວອັນນີ້ ດຽວເຂົ້າ ເຮັດກິນງ່າຍໆນະ ເຂົ້າປຸ້ນເຈົ້າຄິງ. ໂອ້ ໄກ່ຍັງຮ້ອນ. ເນື້ອປາກັນ ຫວານໆ.